ອ້າຍກິ່ງເປັນຫຍັງຕ້ອງໄດ້ຕິດຕາມການກໍ່ສ້າງພາກສະໜາມ? ຂອບໃຈນ້ອງທີ່ສົນໃຈໃນການ ເພາະວ່າເຮົາ ໜຶ່ງ ເຮົາຈະໄດ້ຄຸນນະພາບຂອງວຽກ, ສອງ ເຮົາຈະໄດ້ເຮືອນຢູ່ທີ່ໄດ້ມາດຕະຖານ, ໄດ້ຄວາມແຂງແຮງ ແລະ ອາຍຸການຍາວນານ. ແລ້ວອ້າຍກິ່ງເຮົາຊິຮູ້ໄດ້ແນວໃດວ່າ ວັດສະດຸທີ່ເຂົາເຈົ້າເອົາມາໃຊ້ໃນການກໍ່ສ້າງ ແມ່ນໄດ້ຄຸນນະພາບ ຫຼືບໍ່ໄດ້ຄຸນນະພາບ? ໂອເຄ ອ້າຍຊິຍົກຕົວຢ່າງໃຫ້ຟັງຕົວໜຶ່ງ ວ່າເຮົາຊິເບິ່ງແນວໃດ ເຮົາຊິກວດແນວໃດວ່າ ວັດສະດຸທີ່ຜູ້ຮັບເໝົາເອົາມາໃຊ້ໃນການກໍ່ສ້າງໃຫ້ເຮົາຫັ້ນນະ ຖືກຕ້ອງ ແລະ ໄດ້ຄຸນນະພາບ ຫຼືບໍ່ໄດ້ຄຸນນະພາບ. ສຳລັບໂຄງການຂອງອ້າຍເດີ ອ້າຍໄດ້ກຳນົດວັດສະດຸໃຫ້ເຂົາເຈົ້າເລີຍວ່າ ອ້າຍຊິຍົກຕົວຢ່າງເຫຼັກຊະເນາະ ເຫຼັກທີ່ຈະມາເຮັດເຫຼັກຕີນເສົາ ຫຼືວ່າເອີ້ນວ່າເຫຼັກຕະແກງຫັ້ນນະ ອ້າຍກຳນົດ ຫຼືວ່າອ້າຍລະບຸໄວ້ເລີຍວ່າ ອ້າຍຕ້ອງການເຫຼັກ 4 ເນາະ SD 40 ແລ້ວກະເປັນເຫຼັກໄທ ຫຼືວ່າຍີ່ຫໍ້ທາທາເນາະ ອ້າຍຊິລະບຸໃຫ້ເລີຍວ່າເປັນຍີ່ຫໍ້ທາທາເນາະ. ອີກໜ້ອຍໜຶ່ງກໍຄືປີຜະລິດ ອ້າຍບໍ່ໄດ້ລະບຸໄປ ເພາະວ່າອາດຈະຊອກຍາກໜ້ອຍໜຶ່ງເນາະ. ສະນັ້ນ ອ້າຍຮູ້ຂໍ້ມູນກ່ຽວກັບເຫຼັກທີ່ອ້າຍລະບຸໄປແລ້ວເນາະ ກໍຄືອ້າຍສຶກສາແລ້ວວ່າເຫຼັກປະເພດນີ້ມັນດີສຳລັບເຮັດກ່ຽວກັບປະເພດໃດໃນໂຄງສ້າງເນາະ ມັນດີແບບໃດຈາກເຫຼັກອື່ນ ມັນມີຈຸດດີຈຸດອ່ອນຫຼາຍໜ້ອຍສ່ຳໃດໃນການເອົາມາໃຊ້ກັບໜ້າວຽກຕົວນີ້. ສະນັ້ນ ອ້າຍຊິຮູ້ຂໍ້ມູນຕົວນີ້ ອ້າຍສຶກສາຂໍ້ມູນຕົວນີ້ແລ້ວ ອ້າຍຈຶ່ງເອົາມາປຽບທຽບກັບຫຼາຍຍີ່ຫໍ້ ຫຼືວ່າຫຼາຍ ເອີ້ນ ຫຼາຍໂຮງງານຜະລິດແຕກຕ່າງກັນເນາະ ເຫຼັກ. ສະນັ້ນ ອ້າຍຈຶ່ງເປັນຜູ້ກຳນົດໃນເອກະສານ ຫຼືວ່າໃນແບບ ແລ້ວກໍ BOQ ໄວ້ເລີຍວ່າ ຂ້ອຍຕ້ອງໄດ້ເຫຼັກຕົວນີ້ເພື່ອມາເຮັດຕີນເສົາ ຫຼືເຫຼັກຕະແກງນີ້. ສະນັ້ນເວລາເຮົາໄປກວດ ຫຼືອ້າຍໄປກວດຕົວຈິງ ຫຼືອ້າຍໃຫ້ວິຊາການໄປກວດຕົວຈິງ ກະຕ້ອງແມ່ນເຫຼັກທາທາ ຫຼືວ່າສະເປັກເຫຼັກທີ່ອ້າຍໄດ້ລະບຸຢູ່ໃນຂໍ້ກຳນົດນັ້ນເນາະ. ແລ້ວຊິຮູ້ແນວໃດວ່າ ໂອເຄ ມັນເປັນເຫຼັກປອມ ຫຼືວ່າເຫຼັກແທ້ທີ່ເຂົາເຈົ້າເອົາເຂົ້າມາ? ບາງເທື່ອຕົວໜັງສືຢູ່ຕາມເຫຼັກມັນອາດຈະປອມແປງໄດ້ ແຕ່ວ່ານ້ຳໜັກຂອງເຫຼັກມັນຊິບໍ່ທໍ່ກັນເນາະ. ເຫຼັກແທ້ກັບເຫຼັກປອມ ແນ່ນອນວ່ານ້ຳໜັກຊິແຕກຕ່າງກັນຢູ່ແລ້ວເນາະ. ຊິມີປ້າຍບອກຢູ່ສ່ວນເຫຼັກທີ່ເຂົາເຈົ້ານຳສົ່ງເຂົ້າສະໜາມຫັ້ນ. ປ້າຍຕົວນັ້ນມັນຊິມີດີເທວຂອງການຜະລິດເຫຼັກເນາະ ແລ້ວກະຂະໜາດຂອງເຫຼັກ ແລ້ວກະນ້ຳໜັກຂອງເຫຼັກເນາະ ແລ້ວກະລາຍລະອຽດຢູ່ຫັ້ນ ເຮົາຕ້ອງໄປເບິ່ງຕົວນັ້ນເນາະ ໄປເບິ່ງ ໄປກວດເບິ່ງຕົວນັ້ນນຳ. ເຮົາເບິ່ງເນື້ອເຫຼັກຕົວຈິງເນາະ ການບິດ ຫຼືການທົບ ເຮົາໄປເບິ່ງການງໍເຫຼັກຕົວຈິງຕື່ມບາດໜຶ່ງເນາະ. ຖ້າຫາກວ່າງໍມາແລ້ວຫັກປຶບ ນັ້ນກໍຄືເຫຼັກປອມ. ຊຶ່ງເຫຼັກແທ້ ຫຼືວ່າເຫຼັກດີ ເຫຼັກໜຽວ ມັນຊິບໍ່ຫັກເວລາເຮົາງໍ ງໍຊາກ ງໍຂໍ້ ແມ່ນຫຍັງຕ່າງໆ ຂອງຕີນເສົານັ້ນຫັ້ນນະ. ນັ້ນກໍຄືເຮົາຕ້ອງໄດ້ຕິດຕາມຢູ່ພາກສະໜາມຕົວຈິງ. ຖ້າວ່າຂໍ້ມູນຕົວໃດທີ່ອ້າຍອະທິບາຍໄປ ຫາກວ່າຂ້າມ ຫຼືວ່າເວົ້າບໍ່ໝົດ ແມ່ນກະຂໍໂທດຂໍອະໄພເນາະ, ແຕ່ວ່າກະຫວັງວ່າຂໍ້ມູນທີ່ອ້າຍແຊໃຫ້ຮັບຟັງ ຈະເປັນປະໂຫຍດຕໍ່ນ້ອງກັບໝູ່ເພື່ອນຂອງນ້ອງໃນອະນາຄົດ ໃນການເຮັດວຽກກໍ່ສ້າງໃນພາກສະໜາມ ຫຼືວ່ານອກສະໜາມຕ່າງໆເນາະ.